ຢູ່ບ້ານເກັ່ງຫຼວງຜູ້ໜຶ່ງ ແລ້ວມາຢູ່ນຳແມ່ຂ້ອຍຜູ້ໜຶ່ງ. ບັດນີ້ລາວກໍໄດ້ປູກເຂົ້າຕາຍແລ້ວ ລາວກໍເສຍແລ້ວເດ້. ເຫຼືອແຕ່ຂ້ອຍກັບແມ່ຫັ້ນແຫຼະຢູ່ເຮືອນ. ນະຕອນນີ້ນະ ບໍ່ມີໃຜເພິ່ງໃຜໄດ້. ໂອ້ ບໍ່ມີໃຜໄປເຮັດວຽກເຮັດງານເດ້. ແມ່ກໍບໍ່ ອຸ້ມໄປຫາໜໍ່ໄມ້ນີ້. ໂດຍ. ປ້າ ຍຸງບໍ່ກິນບໍ່ໂທບໍ່? ນ້ອງໃສ່ນ້ອງໄວ້ເອົາຊ່ອຍຫັ້ນ. ຜູ້ໜຶ່ງ ຮັກສາໂຕນີ້ ບັດຍັງໂຕນີ້ ເປັນມານີ້ກໍຕະຫຼົນເຕີບ. ມາ ພໍດີທາງບ່າວຕູນ ພີ່ນ້ອງເອີຍ ໄດ້ມີເວລາ ແລະ ມີໂອກາດເນາະ ໄດ້ເຂົ້າມາຢ້ຽມຢາມຖາມຂ່າວເນາະ ຫຼືວ່າທາງນ້ອງເພິ່ນຜູ້ໜຶ່ງ ຊຶ່ງເປັນຫຼານຂອງບ່າວບຸນຄົງບໍ ພີ່ນ້ອງເນາະ. ຊຶ່ງພີ່ນ້ອງອາດຈະພໍຮູ້ລະ ເຮືອນຫຼັງນີ້ເນາະ ຫຼືວ່າທາງບ່າວບຸນຄົງ ແລະ ເມຍເພິ່ນຢູ່ແຕ່ກ່ອນຫັ້ນນະພີ່ນ້ອງ. ທາງບ່າວຕູນກໍຖືໂອກາດວ່າຊັ້ນຊະມື້ນີ້ເນາະ. ເອົາ ກ່ອນອື່ນກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ ບໍ່ວ່າຊິຢູ່ໃນ ແລະ ກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເນາະ. ພໍດີວ່າທາງບ່າວຕູນກໍບໍ່ເຄີຍສຳພາດ ແລະ ຖາມໄຖ່ນ້ອງເພິ່ນຈັກເທື່ອພີ່ນ້ອງເນາະ. ຊຶ່ງນ້ອງເພັດເພິ່ນນີ້ກະເຄີຍມີຄອບມີຄົວມາກ່ອນ ຫາກແຕ່ວ່າໄດ້ປະຢ່າຮ້າງກັນແລ້ວພີ່ນ້ອງເນາະ. ກະເປັນຕາລຸໂຕນຢູ່ພີ່ນ້ອງເອີຍ ຖືໜໍ່ໄມ້ໄປຂາຍ ອຸ້ມລູກເລາະຂາຍໜໍ່ໄມ້ເນາະ. ເຫັນໃນຄລິບທາງບ່າວລີກໍໄດ້ ເປັນໄປເປັນມາແບບໃດ ທາງບ່າວຕູນກະຍັງບໍ່ຮູ້ແນ່ຊັດພີ່ນ້ອງເນາະ. ແລ້ວກະບ່າວຕູນຊິຖືໂອກາດຖາມໄປນຳກັນອີກຮອບໜຶ່ງເນາະ. ແຕ່ລຸໂຕນລູກເພິ່ນແຫຼະພີ່ນ້ອງເອີຍເນາະ ກຳລັງໃຫຍ່ ແຕ່ວ່າໄດ້ປະຫ່າງກັນ ແລ້ວກໍໄດ້ມາຢູ່ນຳແມ່ວ່າຊັ້ນ. ຊຶ່ງແມ່ເພິ່ນນີ້ກໍເປັນອີ່ຫຍັງພີ່ນ້ອງເອີຍ ກ່ຽວກັບພະຍາດນີ້ແຫຼະ. ແລ້ວກໍພໍດີມີທາງພໍ່ພິລົມເນາະ ກັບແມ່ເພິ່ນໄດ້ຕິດຕໍ່ມາທາງບ່າວຕູນວ່າ ຖ້າມີເວລາໃຫ້ລົງໄປຫາເພິ່ນແດ່ເດີວ່າຊັ້ນ. ພໍດີວ່າ ຊິວ່າຈັ່ງໃດພີ່ນ້ອງເນາະ ແມ່ເພິ່ນລົມມື້ນັ້ນ ບ່າວຕູນກໍລືມລະ ຈັກວ່າເພິ່ນຢາກຊົດຊ່ອຍບໍ່ຈັກ ຫຼືວ່າຈັ່ງໃດ ທາງບ່າວຕູນກໍບໍ່ຮູ້ຄືກັນເນາະ. ເອົາ ດຽວເຂົ້າໄປທັກທາຍທາງນ້ອງເພິ່ນກ່ອນພີ່ນ້ອງເອີຍເນາະ. ໄປ ດຽວຂຶ້ນເບິ່ງຢູ່ເທິງພຸ້ນແຫຼະ. ໂອ້ ຄືຈັ່ງວ່າງຽບໆແທ້ບາດນີ້ພີ່ນ້ອງເອີຍ. ຄືວ່າຊື່ນ້ອງຫຍັງກໍ ເປັນນ້ອງເພັດບໍ່ເນາະ? ໃສບາດນີ້ຄືມິດຈິມໆຢູ່. ຢູ່ເຮືອນຢູ່ບໍ່ເດ້ບາດນີ້? ໄປທາງໃດ ຢູ່ທາງໃດ? ມີໃຜຢູ່ເຮືອນນີ້? ໃສ ຢູ່ໃສ? ຢູ່ພຸ້ນບໍ່? ໂອ້ຍ ໄດ້ຫຍັງກິນນັ້ນ? ຮະ? ໄດ້ຫຍັງກິນ? ຮະ? ບໍ່ມີອາຫານ. ສະບາຍດີນ້ອງ ສະບາຍດີ. ເອີຍ ເຮັດຫຍັງນີ້ເຮີ້ຍ? ກິນເຂົ້າກັບຂະໜົມ ກິນເຂົ້າກັບຂະໜົມ. ເອົາ ຂໍອະນຸຍາດມານັ່ງນີ້ຈັກໜ້ອຍໜຶ່ງນ້ອງເອີຍ. ພໍດີໄດ້ມີໂອກາດໄດ້ຖາມໄຖ່ນ້ອງເພິ່ນເນາະ. ມັນລົດເຢັນຄັກເນາະ ຢູ່ຮົ່ມກົກມະຂາມນີ້. ໂດຍ. ເຕີ ບໍ່ໃຫ້ ບໍ່ໃຫ້ ເອົາ ບໍ່ກິນ. ເປັນຫຍັງ? ຮະ? ມີແຕ່ຊິໃຫ້ ຄືຈັ່ງ ເອົາ ຈົກເຂົ້າ ເອົາ ຈົກເຂົ້າ ເອົາ ຂະໜົມມາ ເອົາ ລຸງຊື້ມາຝາກ ເອົາ ເຮັດໄດ້ ເອົາ ຢ້ານລູກກິນຂະໜົມຫັ້ນ. ໂອ້ຍເນາະ. ເອົາ ຂຶ້ນນັ່ງໄງກໍໄດ້ຫຼາຍ ຫັນໜ້າມາຫາທາງອ້າຍພີ້. ໂອເຄເນາະ ບໍ່ໄດ້ໄປທາງໃດມື້ນີ້? ບໍ່. ບັນຍາກາດພີ່ນ້ອງເອີຍ ຮ້ອນແທ້ໆ. ພັກກ່ອນ ພັກກ່ອນ. ແຕ່ມື້ໄດ້ໄປເຮັດວຽກບໍ່? ບໍ່ ມີແຕ່ຫາໜໍ່ໄມ້ໄປຂາຍ. ຫາໜໍ່ໄມ້ໄປຂາຍ. ມື້ນັ້ນຄືຈັ່ງວ່າອ້າຍເຫັນອຸ້ມລູກຫິ້ວໜໍ່ໄມ້ໄປຂາຍ. ໂດຍ. ແຕ່ວ່າຄັກແທ້ວ່າ. ຄັກແນ່ເດພີ່ນ້ອງເອີຍ. ເນາະ. ແຊບບໍ່? ຮະ? ຊື່ຈັ່ງໃດກ່ອນ? ທາດາ. ທາລາ. ທາດາ. ທາລາ. ໂດຍ. ໄດ້ຈັກປີ ໄດ້ຈັກເດືອນແລ້ວເນາະ? 2 ປີປາຍ. 2 ປີປາຍແລ້ວ. ໄຫ້ກໍເກັ່ງໆ. ໄດ້ແນວໃຜບາດນີ້? ເໝືອນໄດ້ແນວແມ່ຊ້ຳບໍ່ຈັກ. ທີ່ບໍ່ຈັກແມ່ແຕ່ນ້ອຍນີ້ນະ. ຂີ້ຖີ່ກໍຂີ້ຖີ່ ໄຫ້ກໍເກັ່ງໆ. ແນວພໍ່ບໍ່? ກໍບໍ່ຈັກຄືກັນ. ພໍ່ຂີ້ຖີ່ບໍ່ ພໍ່ນີ້? ກໍບໍ່ຮູ້ເພິ່ນແຕ່ນ້ອຍເດ້. ເນາະ ພໍ່ເພິ່ນຄົນບ້ານໃດລະ? ບ້ານເມືອງແສນ. ບ້ານເມືອງແສນ ລົງໄປນີ້? ໂດຍ. ກິນເຂົ້າແລ້ວ? ກິນແລ້ວ ອ້າຍກິນແລ້ວກໍລົງມານີ້ແຫຼະ. ບໍ່ເອີຍ ພໍ່ເພິ່ນໄດ້ຕິດຕໍ່ຫາຢູ່ບໍ່? ໂທແຕ່ດົນແລ້ວ. ແຕ່ດົນແລ້ວ? ໂດຍ. ເນາະ ພີ່ນ້ອງ ດຽວນີ້ກໍທາງໃຜທາງມັນ. ທາງໃຜທາງມັນແລ້ວ. ໂດຍ. ແນວລາວບໍ່ມັກເດ້. ບໍ່ມັກນ້ອງນະ. ເອົ້າ ແຕ່ແລກເດ້ຊະ? ໃຜຮູ້ນຳລາວ ກໍບໍ່ຮູ້ນຳໃຈລາວເດ້. ໃຈໃຜໃຈມັນ. ລຸ້ນລາວຄາວດຽວກັບເຈົ້າບໍ່ ຜົວນະ? ຫຼືວ່າເພິ່ນອາຍຸຫຼາຍກວ່າບໍ່? ອາຍຸປະມານ 26 25 ປະມານນັ້ນ. ປະມານ 25 ປີ. ໂດຍ. ນ້ອງຈັກປີ? 20 ປີ. 20 ປີ ລື່ນກັນ 5 ປີ. ເອົາກັນໄດ້ຈັກປີກໍ? ອ້າຍຂໍອະນຸຍາດຖາມຍ້ອນອີກໜ້ອຍໜຶ່ງ. 4 ປີ. 4 ປີ. ເອົາກັນ 4 ປີ ແລ້ວກະຕໍ່ມາແລ້ວແມ່ນ ມາ ບໍ່ແມ່ນ ບໍ່ແມ່ນ 6 ປີ. ເອົາກັນ 6 ປີ. ລືມເລີຍ. 6 ປີແລ້ວ. 6 ປີແລ້ວ. ໂດຍ. ເພາະວ່າລູກເພິ່ນໄດ້ເທົ່າໃດ 2 ປີບໍ່? 2 ປີປາຍ. 2 ປີປາຍ ຊິເຂົ້າ 3 ປີແລ້ວ. ເກີດເດືອນໃດນີ້ບັກຫຼ້າ? ເດືອນ 12. ເດືອນ 12 ປີໜ້ານີ້ກໍແມ່ນຄົບ 3 ແລ້ວນີ້ເນາະ. ໂດຍ. ມາຢູ່ນຳແມ່ບາດນີ້. ຢູ່ກັບແມ່ສອງຄົນບໍ່ ຢູ່ເຮືອນນີ້ນະ? ໂດຍ. ແມ່ລາວນອນຢູ່. ແມ່ລາວນອນ. ເປັນຈັ່ງໃດ ອ້າຍຖາມແດ່ ອາການແມ່ເຈົ້າ? ກໍໄຄແຕ່ມື້ນີ້ຫັ້ນແຫຼະ ລາວໄດ້ຍ່າງໄປຫຼິ້ນແດ່ ລະບ່າວເພິ່ນອັນນັ້ນມາຖ່າຍຄລິບ ລາວໄດ້ຍ່າງອັນນັ້ນລົງແຕ່ເຮືອນ. ບາງມື້ກໍລາວບໍ່ໄດ້ລົງ ລາວບໍ່ໄດ້ກິນເຂົ້າເລີຍ. ບໍ່ກິນເຂົ້າກິນນ້ຳເລີຍ? ໂດຍ. ຕາຍ ພີ່ນ້ອງ. ມີແຕ່ເບົາລີເອົາໃຫ້ຂະໜົມຫັ້ນລາວກິນ ແລ້ວກໍຕົ້ມໝີ່ເບົາລີເອົາໃຫ້. ອັນໄດ້ໄປຫາໝໍຫາຫຍັງຢູ່ບໍ່? ເພິ່ນທີ່ພະຍາດເພິ່ນເປັນນະ. ບໍ່ໄດ້ໄປ. ບໍ່ໄດ້ໄປຊ້ຳ. ໂດຍ. ເປັນຫຍັງ ເພິ່ນວ່າເປັນຫຍັງ ເປັນໂລກຫຍັງ? ແຕ່ກີ້ເຂົາໄປກວດ ເຂົາກໍວ່າເປັນໜິ້ວອັ່ງນ້ຳ ຈັກວ່າໜິ້ວຫຍັງ ເຂົາວ່າໝົດ ເປັນໝົດນະ ເຂົາໄປອີໂກ. ເປັນໜິ້ວອັ່ງນ້ຳ. ໄປກວດຢູ່ໃສເນາະ? ໄປກວດຢູ່ເຊໂປນ ໄປກວດແຕ່ດົນແລ້ວ. ດົນແລ້ວ. 2 ປີ 3 ປີແລ້ວ ດຽວນີ້ກໍບໍ່ໄດ້ໄປກວດ. ອໍ ເປັນແຕ່ດົນແລ້ວຕິ? ໂດຍ. ແລ້ວມື້ນີ້ກະຊິວ່າຊິໄປກວດລາວຫັ້ນແຫຼະ ອ້າຍເພິ່ນຜູ້ນັ້ນໂອນເງິນມາໃຫ້. ລະວ່າເອົາມາໃຫ້ກີ້ນີ້. ບໍ່ ບ່າວບຸນຄົງມາໃຫ້ກີ້ນີ້? ບ່າວລາວເອົາໃຫ້ກີ້ນີ້. ບ່າວລາວ. ໂດຍ. ອາຈານລາວນີ້ບໍ່? ແມ່ນບໍ່ລະ? ກໍບໍ່ຮູ້ຄືກັນ ບໍ່ຮູ້. ເບິ່ງ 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 ທີມງານອ້າຍນີ້ລະຫວາ? ແມ່ນລະຫວາ? ບ່າວລາວ ອີຊາຍຫັ້ນຮູ້. ບໍ່? ຂ້ອຍຖາມລາວກີ້ນີ້ ຂ້ອຍກໍບໍ່ຮູ້ຄົນຄືກັນ. ລາວກໍຖາມ ຈື່ຂ້ອຍບໍ່? ຂ້ອຍບໍ່ຈື່ແຫຼະ ຂ້ອຍວ່າ. ແມ່ນບໍ່ພີ່ນ້ອງເອີຍ? ອາຈານລາວນີ້ບໍ່ ຫຼືວ່າແນວໃດ? ອາຈານລາວເຮົານີ້ບໍ່? ເບິ່ງເດີ ອ້າຍຊິໃຫ້ເບິ່ງຮູບເດີ. ໂດຍ. ຄົນນີ້ແມ່ນບໍ່? ຮະ? ຄືຢູ່ບໍ່? ເອົາເບິ່ງ ເບິ່ງ. ຂ້ອຍບໍ່ໄດ້ຈື່ປານໃດ. ບໍ່ຈື່ປານໃດ. ນີ້ຄົນນີ້ລະຫວາ? ໃສ່ເສື້ອເຫຼືອງນີ້. ຄືຢູ່. ແມ່ນບໍ່? ແມ່ນ. ອາຈານລາວ ເພາະວ່າເພິ່ນມາມອບເງິນໃຫ້ບໍ່? ໂດຍ. ເທົ່າໃດລະ? 2 ລ້ານເອັດ. 2 ລ້ານເອັດ 2 ລ້ານກັບ 1 ແສນ. ໂດຍ. ໃຫ້ພາແມ່ໄປກວດ. ໂດຍ. ກະຊິພາແມ່ໄປ ແລະ ຢືມລົດເຂົາລະບ່າວ ເຂົາຫາກັບເມືອເອົາຟືນເດ້. ບໍ່? ຕັ້ງວ່າບຸນຄົງນີ້. ໂດຍ. ກີ້ນີ້ຫັ້ນລາວໄປເອົາຟືນ ກະບໍ່ມີລົດໄປ ນີ້ລາວເມືອແຫຼະ. ອໍ ຊິພາກັນໄປ. ເປັນມາແຕ່ດົນແລ້ວເນາະ ລາວກະເນາະ. ເປັນແຕ່ດົນ ແຕ່ຈຸຂ້ອຍຍັງນ້ອຍ ແຕ່ 3 ປີນີ້ລາວໜັກ. ລາວໜັກແຮງ 3 ປີນີ້. ລາວເຮັດວຽກຜູ້ດຽວລາວເດ້. ບໍ່ ພໍ່ກໍເສຍ ດຽວນີ້ແຮງກໍແຕ່ກໍອ້າຍຂ້ອຍເສຍ ຈັກມັນຍັງ ມັນຍັງເລີຍເຮົາ. ອັນເວົ້າຂໍໂທດເນາະ ມັນອ້າຍເຈົ້າບໍ່ ອັນທີ່ວ່າອັນຜູກຄໍຕາຍຢູ່ນັ້ນນະ? ໂດຍ. ແມ່ນອ້າຍເຈົ້ານີ້? ໂດຍ. ເຈົ້າມີອ້າຍມີເອື້ອຍນ້ອງຈັກຄົນເນາະ? ຫ້າຄົນ. ຫ້າຄົນ ແຕ່ເສຍຜູ້ໜຶ່ງ. ອ້າຍລາວຢູ່ບ້ານເກັງຫຼວງຜູ້ໜຶ່ງ ແລ້ວມາຢູ່ນຳແມ່ຂ້ອຍຜູ້ໜຶ່ງ. ບັດນີ້ລາວກໍໄດ້ຜູກຄໍຕາຍແລ້ວ ລາວກໍເສຍແລ້ວເດ້. ເຫຼືອແຕ່ຂ້ອຍກັບແມ່ຫັ້ນແຫຼະຢູ່ເຮືອນ ນະຕອນນີ້ນະ. ບໍ່ມີໃຜເພິ່ງໃຜໄດ້. ໂອ້ ບໍ່ມີໃຜໄປເຮັດວຽກເຮັດງານເດ້. ແມ່ກໍບໍ່ສະບາຍ. ໂດຍ. ຖ້າວ່າແມ່ແຂງເຫື່ອແຂງແຮງແດ່ ຍັງພໍໄດ້ໃຫ້ເອົາຫຼານເນາະ ພໍໄດ້ໃຫ້ເອົາລູກ ແລ້ວເຈົ້າກໍໄປເຮັດວຽກ. ອັນນີ້ໄປກໍບໍ່ໄດ້ເດ້ນີ້ເນາະ. ບໍ່ໄດ້. ຕິດບັກຫຼ້າເພິ່ນນີ້ພີ່ນ້ອງເອີຍ. ໄປຫາໜໍ່ໄມ້ກໍໄປນຳເດ້. ບໍ່ ບໍ່ມີຜູ້ເອົາຕິເນາະ? ມີແຫຼະ ລາວບໍ່ສະບາຍ. ໃຫ້ຢູ່ນຳແມ່ເຖົ້າລາວ ອັນນັ້ນແມ່ນຸດດາຫັ້ນ ໃຜຊິຢູ່ ລາວບໍ່ຢູ່. ບໍ່ຢູ່ບໍ່? ມີແຕ່ຊິໄຫ້ໝົດມື້. ເພິ່ນບໍ່ລຶ້ງເດ້. ກໍພາລາວໄປເລີຍ. ອຸ້ມໄປຫາໜໍ່ໄມ້ນີ້? ໂດຍ. ປ້າ ຍຸງບໍ່ກິນບໍ່ໂທບໍ່? ນ້ອງໄສ້ນ້ອງໄວ້ເອົາຊ່ອຍຫັ້ນ. ຜູ້ໜຶ່ງເອົາແລ້ວຜູ້ໜຶ່ງຫາໜໍ່ໄມ້. ລາວສອງຄົນນັ້ນແຫຼະເອົາຊ່ອຍ. ພໍໄດ້ຫຼານສອງຄົນນີ້. ໂດຍ. ນ້ອງໄວກັບນ້ອງໄຊພີ່ນ້ອງ. ໂດຍ. ຖ້າວ່າປະໄວ້ນຳນ້ອງລາວເພິ່ນນີ້ ແມ່ຂອງ ນຸດດາ ແມ່ນເພິ່ນບໍ່ຢູ່. ບໍ່ຢູ່. ບໍ່ລຶ້ງເນາະ. ເພິ່ນຢ້ານນະ ລຸງເພິ່ນອີກ. ພໍ່ນ້ອງໄຊນະ. ລາວບໍ່ເຄີຍເດ້. ບໍ່ລຶ້ງເນາະ. ໂດຍ. ກໍພາໄປນຳຫັ້ນແຫຼະ. ຈຳເປັນເນາະນ້ອງເນາະ. ໄປຂາຍໜໍ່ໄມ້ກໍພາໄປນຳ. ຈັກຊິວ່າແນວໃດພີ່ນ້ອງເອີຍ ຍາກຈັ່ງໃດ ລຳບາກຈັ່ງໃດ ຄືເວົ້າຫັ້ນແຫຼະ ສ່ຳໂຕຜູ້ດຽວນະ ດຽວແລ້ວກໍໄປໃສກໍຍາກ ເຊິ່ງຜູ້ແມ່ນີ້ກໍບໍ່ແຂງແຮງ. ເຈົ້ານີ້ບໍ່ຊິພາແມ່ເຈົ້າໄປ? ໂດຍ. ໄປຫາໝໍເດ້. ໂດຍ. ໂຮງໝໍລາວຫວຽດພຸ້ນນັ້ນນະເນາະ ເຊໂປນພຸ້ນນັ້ນເນາະ. ບໍ່ມີເງິນດອກ ເຂົ້າໂຮງໝໍລາວຫວຽດ ເຂົ້າໂຮງໝໍຊື່ນີ້ ໂຮງໝໍທຳມະດາ ເຂົ້າຄລີນິກອັນນີ້ເຮົານີ້. ໂດຍ. ໂຮງໝໍລາວຫວຽດ 2 ລ້ານບໍ່ພໍຊ້ຳ. ຂ້ອຍວ່ານະ ຫາກແພງ ຍອມຮັບຢູ່. ບໍ່ເຄີຍເຂົ້າຢູ່ ແຕ່ວ່າເຂົາເວົ້າວ່າແພງ ຮູ້ຄືກັນ. ຖ້າງ່າຍໄປກວດຫູ ຫູອ້າຍອື້ຊ່ວງນະ ຫູບໍ່ຕູນອື້ຊ່ວງນະ ພີ່ນ້ອງເອີຍ ໄປເຂົາກໍສ່ອງ ແລ້ວກໍວ່າບໍ່ມີຫຍັງ ແລ້ວກໍເອົາສຳລີລ້າງນ້ຳອີ່ຫຍັງເຊັດໃນຫູເຮົານີ້ ວາງຢາໃຫ້ກິນເບິດໄປ 8 ແສນ. ປ້າ ແຄ່ນະ ນີ້ແຮງກໍໄດ້ເງິນ 2 ລ້ານໄປພໍອີ່ສັງ. ແມ່ນ. ຂ້ອຍຢ້ານມັນບໍ່ພໍນະ ພາລາວໄປຄລີນິກທຳມະດານີ້ແຫຼະ ຄລີນິກລາວເຮົາ. ຍາກຢູ່ເດ້. ລາວກໍບໍ່ໄດ້ກິນເຂົ້າກິນນ້ຳ ມີແຕ່ກິນຂະໜົມລາວບ່າວເອົາໃຫ້ມື້ນັ້ນຫັ້ນ ລາວບ່າວລີ. ລາວເອົາໃຫ້ ກິນກໍບໍ່ໄດ້ຫຼາຍ. ອາການນີ້ມັນກໍຊຶ່ງເປັນຫຼາຍໂລກເນາະ. ໂດຍ. ຮັກສາໂຕນີ້ ບັດຍັງໂຕນີ້ ເປັນມານີ້ກໍຕະຫຼົນເຕີບເລີຍຕິ. ແຕ່ຂ້ອຍຍັງນ້ອຍ ແຕ່ 3 ປີນີ້ລາວໜັກ. ໜັກແບບວ່າເຮັດຫຍັງກໍບໍ່ສະບາຍເດ້. ເຮັດໜ້ອຍດຽວກໍເປັນໄຂ້. ຮ່າງກາຍບໍ່ແຂງແຮງ. ໂດຍ. ເຮັດເລັກໆນ້ອຍໆກໍເຈັບອະນອດອະແນດເນາະ. ໂດຍ. ແມ່ເຈົ້ານີ້ແມ່ນທັງເອື້ອຍເພິ່ນຜູ້ທີ່ ອັນທີ່ວ່າຜົວລາວປະ ແລ້ວກໍມາຢູ່ນັ້ນບໍ່? ຜົວເສຍ. ຜົວເສຍເນາະ ຕອນນັ້ນນະເນາະ. ໂດຍ. ບ່າວຕູນ ຖ້າຈຳບໍ່ຜິດນີ້ ຕອນບ່າວຕູນເຂົ້າມາແລກໆ ທາງແມ່ນ້ອງໄຊເພິ່ນນະນອນຢູ່ນີ້ ເຮືອນຄົວນີ້ ແລະ ທາງອ້າຍເຄີຍເຫັນຢູ່ດອກ ເຫັນເພິ່ນມາຢູ່ວ່າ ມີປ້າມາຢູ່ນຳ ຜົວເສຍວ່າຊັ້ນ. ໂດຍ. ແລ້ວກໍເລີຍຖາມວ່າລູກເຕົ້າໄປທາງໃດຫັ້ນນະ. ກໍແມ່ນແມ່ເຈົ້ານະເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ຊິວ່າແນວໃດ? ເບິ່ງເດີ ຕົກເດີ. ພາເຕົ້າ ຍັງດີແຕ່ບໍ່ໄຫ້ ໄຫ້ຕະຫຼອດ. ຮະ? ເວລາລາວບ່າວລີມາຖ່າຍຫັ້ນ ໄຫ້ບໍ່? ຢູ່ບໍ່ເປັນເລີຍ. ໄປໄດ້ ໄດ້ ເອັດ ມາ ມາ ເປັນແນວໃດ? ຢ້ານບ່າວລີບໍ່? ໄຫ້. ຢ້ານ ບໍ່? ບໍ່ໄດ້ຢ້ານ ແຕ່ໄຫ້ ມັກແອບ. ຖືວ່າລາວບ່າວໂຊກດີເດ້ຊະ. ນີ້ກໍນົມລາວບ່າວກີ້ນີ້ເອົາໃຫ້. ອຸ້ຍ ໜ້າອາເຄເດ້ ເປັນຕາແພງພີ່ນ້ອງເອີຍ. ໂອ້ຍເນາະ ເມືອບໍ່? ເມືອຢູ່ຕີໜຶ່ງ ເມືອບໍ່? ຮະ ເມືອບໍ່? ເມືອເປັນນ້ອງຕີໜຶ່ງເນາະ ໄປບໍ່? ວ້າຍ ເຮັດໜ້າເຮັດຕາ. ເມືອບໍ່? ໄປແລ້ວ ເມືອຢູ່ຕີໜຶ່ງໄປ. ຄືເຮັດໃສ່. ອຸ້ຍ ຄືພໍ່ຫຼືຄືແມ່ນີ້? ຄືພໍ່. ພໍ່ເພິ່ນແບບຊີ້ບໍ່? ແມ່ບໍ່ງາມ. ແມ່ ຄືແມ່ລະດຳ. ແມ່ລະດຳ ພໍ່ຂາວບໍ່? ໂອ້ ເນາະ ເຮັດໃດຊັ້ນ ກໍຊ່ຳນີ້ແຫຼະ ຄົນເຮົາຊິເອົາງາມຊ່ຳໃດ. ໂອ້ຍ. ໂອ້ຍ ພີ່ນ້ອງເອີຍເນາະ. ຊິກິນກໍຍາກ. ອີຫຍັງບໍ່ຖືກໃຈກໍປະຖິ້ມໝົດ. ບໍ່? ຂະໜາດເຂົ້າຍັງໂຍນຖິ້ມ. ຍາກອີ່ຫຼີ ຄັນບໍ່ຖືກໃຈນີ້. ບໍ່ວ່າໃຜແຫຼະ ມັນຍັງນ້ອຍນ້ອງເອີຍ ລູກອ້າຍກໍຄືກັນ ຕີໜຶ່ງນະກໍໂກຍ ກະເລີຍຮ້າຍລະກໍໄດ້. ນີ້ກໍຄືກັນ. ຮ້າຍນີ້ພານໄປເບິດ. ບໍ່ແພງດອກພໍ່ນີ້ ບໍ່ແພງດອກແມ່ນີ້. ໄປໂລດ ໄປທາງໃດກະ ຄຳຮ້າຍແລ້ວກໍແບບບໍ່ ເຮົາບໍ່ຍົວະເອົາ ແລ້ວກໍໜ້ອຍໜຶ່ງກໍງູມາແລ້ວ. ປະມານນັ້ນແຫຼະ ເດັກນ້ອຍ ຢ່າມັນແຫຼະ ອົດເອົາ. ນີ້ກໍ ລ້ຽງເອົານີ້ແຫຼະ ອັນນັ້ນ ໄປຫາໜໍ່ໄມ້ໝົດ ຍຸງຂົບຍຸງກັດ. ໄປປ່າ ຢູ່ປ່າ ຢູ່ອັນຫ້ວຍຫັ້ນແຫຼະ. ປ່ຽນກັນ ອີໃສໄວ. ພໍໄດ້ນ້ອງໄຊນ້ອງໄວເພິ່ນນີ້ ເອົາຊ່ອຍເນາະ. ຖ້າບໍ່ມີເພິ່ນຜູ້ດຽວ ຂ້ອຍໃສຊິຫາໜໍ່ໄມ້ແດ່ ຊິເອົາລາວແດ່ ລາວບໍ່ຢູ່. ນີ້ຢູ່ນຳສອງຄົນນະ. ບໍ່ຈັກຮອດຄວາມຊິເຮັດແຫຼະເນາະ. ຫຼິ້ນນຳກັນຢູ່ນຳ. ຈັກອັນໃດຊິເຈະລູກ ຈັກອັນໃດຊິຖືສຽມພາຍກະຍັງ ຂຸດໜໍ່ໄມ້ ຂຸດໜໍ່ໄມ້ອີກ. ຍັງຂຸດອີກ. ໄປທຸກຄັ້ງນີ້ຕ້ອງ ຫຼານຕ້ອງໄປນຳສອງຄົນນີ້. ນ້ອງ ມື້ນັ້ນກັບນ້ອງໄຊໄປ ໄວບໍ່ໄປ. ກັບນ້ອງໄຊກໍໄດ້ ປ່ຽນກັນເອົາ. ໂອ້ຍ ໄປຫາຄູ່ມື້ບໍ່ໜໍ່ໄມ້? ໂດຍ. ໄດ້ຫຼາຍຢູ່ບໍ່? ໄດ້ຫຼາຍຢູ່. ພໍໄດ້ມາຂາຍນີ້ແຫຼະເນາະ ພໍໄດ້ມາກິນ ຂາຍພໍໄດ້ເງິນຊື້ເຂົ້າຊື້ນ້ຳ. ແຕ່ວ່າແນວໃດພີ່ນ້ອງ ເພິ່ນຍັງກິນນົມຢູ່ບໍ່? ກິນນົມແມ່ຢູ່ບໍ່? ບໍ່ ກິນແຕ່ນົມປ໋ອງ. ກິນນົມປ໋ອງແລ້ວ. ປະແລ້ວ. ປະແລ້ວນົມແມ່ເນາະ. ໂດຍ. ນົມປ໋ອງ ນົມອັນນີ້ ເລັກຕາຊອຍເຮົານີ້ບໍ່? ໂດຍ. ບໍ່ແມ່ນນົມຕາມະລິລະຫວາ? ບໍ່ ນົມເລັກຕາຊອຍ. ມື້ໜຶ່ງສອງປ໋ອງເຮົາກິນ. ມື້ໜຶ່ງສອງປ໋ອງ ສອງກ່ອງໃຫຍ່ນະ. ໂດຍ. ຍາມກາງຄືນ ຍາມກາງຄືນກ່ອນຊິນອນກໍກິນບໍ່? ບໍ່. ແລ້ວເລີຍ? ກິນແຕ່ກາງເວັນນີ້ແຫຼະ. ເອົາ ກາງຄືນນີ້ເພິ່ນບໍ່ກິນ? ບໍ່ໄດ້ກິນ ນອນຊື່. ກໍດີເນາະພີ່ນ້ອງເອີຍ. ນີ້ບໍ່ແມ່ເຈົ້າ? ບໍ່ແມ່ນ. ບໍ່ແມ່ນບໍ່? ໃຜຊະ? ແມ່ເຖົ້າ. ແມ່ເຖົ້າ. ນະພີ່ນ້ອງເອີຍ. ອາບນ້ຳບໍ່ຕູ້? ອາບນ້ຳບໍ່ວະ? ອາບນ້ຳ ລາວເປັນພາສາລາວ. ແມ່ຂ້ອຍລາວນອນ ລາວເມື່ອຍ. ເມື່ອຍເນາະ. ເປັນຈັ່ງໃດພີ່ນ້ອງເອີຍ? ຕອນບ່າວລາວມາກີ້ນີ້ຫັ້ນ ລາວຍ່າງກໍບໍ່ແຜ່. ບໍ່? ຍ່າງກໍບໍ່ໄຫວ. ຂ້ອຍອັນນັ້ນພາລາວລົງມາ. ຈົນໄດ້ໂຊມລຸກ ໂຊມລຸກໂຊມນັ່ງນະນີ້ເນາະ. ໂດຍ. ມັນເມື່ອຍແຫຼະ ຄືເວົ້າຫັ້ນແຫຼະ ມັນໜຶ່ງມາເຂົ້ານ້ຳມາກໍບໍ່ຄ່ອຍໄດ້ກິນເນາະ ກິນຫຍັງກໍຍາກ. ເຮັດໃດຊັ້ນພີ່ນ້ອງເອີຍ ກໍມີແຕ່ວ່າ ກໍດີແລ້ວເນາະ ທີ່ມີຜູ້ໃຫຍ່ເພິ່ນໄດ້ຊົດຊ່ອຍເນາະ. ໂດຍ. ກໍ 2 ລ້ານກັບ 1 ແສນ ພີ່ນ້ອງເອີຍ ເປັນທາງຜູ້ໃຫຍ່ທາງອາຈານລາວເນາະ. ໂດຍ. ແມ່ນຄົນຜູ້ທີ່ອ້າຍເອົາຮູບໃຫ້ເບິ່ງມື້ກີ້ນີ້. ກໍດີລະພີ່ນ້ອງເອີຍເນາະ ກໍໃຫ້ທາງນ້ອງເພິ່ນພາໄປກວດເບິ່ງ ໃຫ້ເພິ່ນວາງຢາວາງຫຍັງໃຫ້ກິນ ແລ້ວກໍຈັ່ງຊິໄດ້ດີຂຶ້ນນຳແດ່ເນາະ. ໂດຍ. ບໍ່ທົນ ບໍ່ຮູ້ແນ່ຊັດນະວ່າເປັນແບບໃດ. ພໍດີມີທາງຜູ້ໃຫຍ່ເພິ່ນທາງຝັ່ງໄທແຫຼະ ພໍດີວ່າເພິ່ນໃຫ້ອ້າຍເຂົ້າມາຢ້ຽມຢາມເບິ່ງແດ່ ຖາມ ນ້ອງເພິ່ນເບິ່ງດູ ບ່າວຕູນວ່າຊັ້ນ ເຂົ້າໄປຖ່າຍນ້ອງເພິ່ນເບິ່ງແດ່ວ່າຊັ້ນ ເຫັນຄືວ່າທາງແມ່ບໍ່ສະບາຍວ່າຊັ້ນນະ. ບ່າວບຸນຄົງກໍຊິຮູ້ຢູ່ດອກ ທາງພໍ່ພິລົມເພິ່ນ ທີ່ອັນຝາກຮາກໄມ້ຮາກຢາມາໃຫ້ຫັ້ນແຫຼະ. ໂດຍ. ຫັ້ນນະ ແຕ່ວ່າຕາມທີ່ທາງແມ່ລາວວ່າມື້ນັ້ນນັ້ນ ຖ້າຫາກວ່າເປັນໜິ້ວໄຂຫຼັງອີ່ຫຼີນັ້ນ ຄັນບໍ່ກ່ຽວກັບໂລກອື່ນນັ້ນ ມັນກະເຊົາລາວວ່າ. ຖ້າຫາກວ່າພວກຜູ້ປ່ວຍເປັນຫຼາຍໂລກ ແລ້ວກະກ່ຽວກັບໂລກກະເພາະ ຫຼືວ່າໂນ່ນນີ້ນັ້ນນັ້ນ ມັນຫຼາຍໂລກ ກິນເຂົ້າໄປແລ້ວມັນ ເພິ່ນຊິວ່າຈັ່ງໃດພີ່ນ້ອງເອີຍ ມັນຄ່ອນຂ້າງຈະອັນຕະລາຍ ເພາະວ່າຢາໂຕນີ້ ຮາກໄມ້ໂຕນີ້ນະ ມັນແຮງລາວວ່າ. ຖ້າວ່າປົວແຕ່ສະເພາະໜິ້ວຢ່າງດຽວນັ້ນ ກະເຊົາ ກະອອກລາວວ່າຫັ້ນນະ. ໂດຍ. ແຕ່ວ່າໂຕນີ້ ນີ້ຈັກພະຍາດມັນຫຍັງ ມີແຕ່ກິນເຂົ້າແລ້ວກໍຢາກຮາກ ໜິ້ວຄືວ່າເປັນແນວນັ້ນເນາະ. ງ່າຍວ່າຢ້ານກະເພາະນັ້ນນະ. ກໍບໍ່ຮູ້ຄືກັນ. ຂ້ອຍກໍວ່າຢູ່ ເຂົາເປັນໜິ້ວ ມີແຕ່ເຂົາອັນເຈັບແອວ ເຈັບອີ່ຫຍັງ. ແຕ່ນີ້ກິນເຂົ້າແລ້ວກໍຢາກຮາກອີກ. ກິນເຂົ້າລົງບໍ່ໄດ້ ຮາກອອກ. ໂດຍ. ຍັງກະເພາະເຮົາມັນບໍ່ຮັບແຫຼະ. ຄັນກິນເຂົ້າ ເວລາກິນຂະໜົມນີ້ ມີແຕ່ໄປຖ່າຍ ຈັກໜ້ອຍໄປຖ່າຍ ຈັກໜ້ອຍໄປຖ່າຍ. ຈັກໜ້ອຍເຂົ້າຫ້ອງນ້ຳ ຈັກໜ້ອຍເຂົ້າຫ້ອງນ້ຳ ກິນອີ່ຫຍັງບໍ່ໄດ້. ຄັນເປັນກະເພາະອີ່ຫຼີ ຄັນເປັນກະເພາະອີ່ຫຼີກະ ພີ່ນ້ອງເພິ່ນກະແນະນຳຢູ່ ທາງພໍ່ເພິ່ນກະແນະນຳຄືກັນວ່າ ຢາງກ້ວຍນະ. ໂດຍ. ຢາງກ້ວຍ ເວລາເຮົາຕັດເອົາກ້ານມັນບໍ່ ຕັດກ້ານມັນອອກ ຫຼືວ່າໄປຫັກປີມັນນະ ເຮົາເອົາຈອກນະໄປໂຕ່ງເອົາຢາງມັນນະ. ໄດ້ຍິນຢູ່ ພໍ່ເພິ່ນເວົ້າ ເພິ່ນໂທຫາທາງໂທລະສັບລະບ່າວເພິ່ນ. ໂດຍ. ລາວບອກຢູ່. ແຕ່ຂ້ອຍກໍເຮັດຕາມ ແລ້ວບໍ່ໄດ້ຫາຍ ບໍ່ໄດ້ ຍັງຄືເກົ່າຢູ່. ແຕ່ເຮົາກໍຢ່າລືມເດ້ນ້ອງເອີຍ ເພາະວ່າໜຶ່ງມາໂລກທີ່ເຮົາເປັນນີ້ ແມ່ເຈົ້າເປັນນີ້ ມັນບໍ່ແມ່ນວ່າຊິເປັນມື້ນີ້ຫຼືມື້ວານ. ໂດຍ. ເຮົາຊິກິນຄັ້ງໜຶ່ງສອງຄັ້ງແລ້ວຊິຫາຍ. ໂລກທີ່ແມ່ເຈົ້າເປັນ ມັນເປັນມາກ່ອນໜ້ານັ້ນແລ້ວ. ໂດຍ. ແລ້ວມັນເປັນແຮງແລ້ວ ເພາະສະນັ້ນແລ້ວ ຖ້າວ່າເຮົາກິນ ເຮົາຢາກໃຫ້ກິນໄປເລື້ອຍໆຫັ້ນນະ. ໂດຍ. ກໍຍັງກິນຢູ່ ກີ້ນີ້ກໍຄ່ອຍເອົາໃຫ້ລາວກິນ. ເພາະວ່າຢາງກ້ວຍນີ້ມັນເຂົ້າໄປເຄືອບກະເພາະ ໄປເຄືອບ ໂດຍ ລຳໄສ້ຫັ້ນນະ ເພາະຊິວ່າ ໄດ້ຟັງຕາມພໍ່ເພິ່ນເວົ້າຫັ້ນແຫຼະວ່າ ເອົາຢາງກ້ວຍເດີໃຫ້ແມ່ເຈົ້າກິນ ຂ້ອຍກໍເອົາ ມື້ນີ້ຂ້ອຍກໍເອົາໃຫ້ລາວກິນ. ພໍ່ເພິ່ນກໍບອກຕະຫຼອດ ໂທຫາຕະຫຼອດທາງລະບ່າວຫັ້ນ ວ່າໃຫ້ລາວເອົາໃຫ້ແມ່ລາວເດີ ຂ້ອຍກໍເອົາຕະຫຼອດ. ໄປຫາເອົາມາເນາະ. ໂດຍ. ກິນເລື້ອຍໆຫັ້ນແຫຼະ ກິນຕ້ອງໃຊ້ເວລາແດ່ ຄຳວ່າເພິ່ນວ່າເປັນໂລກກະເພາະ ເພາະວ່າມັນກະບໍ່ແມ່ນວ່າຊິເຊົາງ່າຍໄວປານນັ້ນເດ້ນ້ອງເອີຍ ຄຳວ່າກ່ຽວກັບໂລກກະເພາະນີ້ກະໄດ້ ມັນໃຊ້ເວລາແດ່ໜ້ອຍໜຶ່ງ. ໂດຍ. ກະຄືຮູ້ຫັ້ນແຫຼະ ກິນຫຍັງກະຍາກ ກິນຫຍັງກະລຳບາກ ກິນໜໍ່ໄມ້ນີ້ແຮງໂຕດີເລີຍ. ໂດຍ. ເປັນໂລກກະເພາະນີ້ ຄັນໄດ້ເປັນແລ້ວກະ ໂອ້ຍ ພີ່ນ້ອງເອີຍ ສຸດໆລະ. ແຕ່ນີ້ກິນໜໍ່ໄມ້ບໍ່ໄດ້ເປັນຫຍັງນະ. ບັດກິນໜໍ່ໄມ້ນີ້ບໍ່ເປັນ? ບໍ່ເປັນ. ບັດກິນເຂົ້າຕົ້ມຂະໜົມນີ້ ບັດກິນລະຮາກອອກ? ບໍ່ໄດ້ຮາກ ຖ່າຍຕະຫຼອດ ກິນຂະໜົມນີ້. ຖ່າຍຢ່າງດຽວ? ກິນເຂົ້າລະຮາກ. ຖ້າກິນເຂົ້າລະຊິຮາກອອກ ລະກິນຂະໜົມນີ້ບໍ່ໄດ້ຮາກ ມີແຕ່ເຈັບທ້ອງ. ບັດກິນໜໍ່ໄມ້ລະບໍ່ໄດ້ເປັນຫຍັງ. ປົກກະຕິ? ໂດຍ. ເຂົ້າຫ້ອງນ້ຳກໍບໍ່ໄດ້ເຂົ້າຫຍັງ? ບໍ່ໄດ້ເຂົ້າ. ລະກິນໜໍ່ໄມ້ຂ້ອຍຕົ້ມຫັ້ນ ບໍ່ໄດ້ເປັນຫຍັງ ຂ້ອຍກໍງຶດຢູ່. ຖ້າປົກກະຕິເຮົາເປັນກະເພາະຫັ້ນເດ້ ຂ້ອຍກໍເຄີຍເປັນຢູ່. ເຮົາກິນໜໍ່ໄມ້ສົ້ມກໍບໍ່ໄດ້. ແມ່ນ ປະເພດຂອງລອງ ຂອງໝັກຂອງລອງນີ້ບໍ່ໄດ້ເລີຍແຫຼະ. ຂ້ອຍກໍເຄີຍເປັນຢູ່ ແຕ່ນີ້ໜໍ່ໄມ້ລາວກິນໄດ້ ໜໍ່ໄມ້ສົ້ມກໍສະບາຍ ລາວກິນບໍ່ໄດ້ເປັນຫຍັງ. ປົກກະຕິ? ປົກກະຕິ. ຄືຄົນບໍ່ເປັນຫຍັງນີ້? ໂດຍ. ບໍ່ໄດ້ຢາກຮາກ ບໍ່ໄດ້ຢາກອີ່ຫຍັງ. ຖ້າກິນຂະໜົມນີ້ມີແຕ່ເຈັບທ້ອງ ແລ້ວກໍກິນເຂົ້າແລ້ວມີແຕ່ຢາກຮາກ. ຂ້ອຍກໍບໍ່ຮູ້ສາເຫດມັນຄືກັນ. ນັ້ນແຫຼະຫຼາຍ ມີແຕ່ຊິພາລາວໄປຈັກໜ້ອຍຫັ້ນນະ. ໄປກວດ ໂດຍ ໄປກວດເບິ່ງ ເປັນແນວໃດກໍເຮົາໄປພົບແພດພົບໝໍເພິ່ນພຸ້ນແຫຼະ. ໂດຍ. ເຮົາກໍຊິໄດ້ຮູ້ວ່າເພິ່ນເປັນຫຍັງກັນແທ້ ແລະເຮົາຊິໄດ້ຫາວິທີຮັກສາຖືກ. ໂດຍ. ມັນກໍຄືເວົ້າຫັ້ນແຫຼະພີ່ນ້ອງ ມັນກໍສຸດຢູ່ນຳອຸປະກອນເຄື່ອງໄມ້ເຄື່ອງມື ທາງແພດທາງໝໍເພິ່ນຫັ້ນແຫຼະ ນະປັດຈຸບັນນີ້ກໍໄດ້ເນາະ. ໂດຍ. ເພິ່ນກໍເຂົ້າໄປເອັກຊະເຣ ເພິ່ນໄປສ່ອງໄປກວດເບິ່ງກໍສຸດແຫຼະ. ແລ້ວເຮົາກໍຊິໄດ້ ຫາວິທີໃນການຮັກສາ. ໂດຍ. ຖ້າຮັກສາຖືກວິທີມັນກໍເຊົາຄືວ່າຫັ້ນແຫຼະ ຖ້າຮັກສາບໍ່ຖືກວິທີກໍບໍ່ເຊົາ ແລ້ວເຮົາຊິໄດ້ຮູ້ນຳແດ່ ກໍຊິວ່ານີ້. ເອົາ ຈັ່ງໃດກໍສູ້ໆ ນ້ອງເອີຍເນາະ. ໂດຍ. ຊິເວົ້າງ່າຍໆ ກໍເປັນເສົາຫຼັກເລີຍກໍວ່າໄດ້ນະ ຕອນນີ້ນະ ແມ່ກໍບໍ່ສຳບາຍ ແຖມລ້ຽງລູກໄປນຳ ຢາກເຮັດຫຍັງກໍຍາກພີ່ນ້ອງເອີຍ ແຕ່ກໍບາບນ້ອງເພິ່ນ ໂຕຄົນດຽວກໍວ່າໄດ້ເນາະ. ເຊິ່ງທາງອ້າຍນີ້ກໍພໍໄດ້ ແຕ່ກ່ອນຍັງມີອ້າຍເນາະ ພໍໄດ້ຢູ່ນຳແມ່ນີ້ບໍ່? ໂດຍ. ພໍໄດ້ອ້າຍ ພໍໄດ້ເບິ່ງແຍງຊ່ອຍກັນເນາະ. ແຕ່ມາແລ້ວພັດອ້າຍພັດເສຍພີ່ນ້ອງເອີຍ ຕາຍຈາກ ແລ້ວກໍຍັງເຫຼືອແຕ່ເຈົ້ານີ້ເນາະ ທີ່ຢູ່ນຳແມ່ນີ້ເນາະ. ໂດຍ. ອີກສ່ວນທີ່ເຫຼືອກໍແມ່ນເພິ່ນມີຄອບມີຄົວເບິດແລ້ວ. ໂດຍ. ເອື້ອຍອ້າຍກໍເພິ່ນກໍມາຢ້ຽມຢູ່ບໍ່? ແມ່ເປັນແນວນີ້ກໍໄດ້. ມາຢູ່. ມາຢູ່. ໂດຍ ມາແລ້ວກໍເພິ່ນເມືອເດ້ ເພິ່ນກໍເຮືອນໃຜເຮືອນມັນແຫຼະ. ມາຢ້ຽມ ມີແຕ່ ເຮົາຫັ້ນແຫຼະ ເຝົ້າແມ່. ພໍໄດ້ປ້ອນເຂົ້າປ້ອນນ້ຳ ຫາເຂົ້າຫານ້ຳສູ່ແມ່ກິນເນາະ. ໂດຍ ບໍ່ແມ່ນວ່າເພິ່ນບໍ່ຢາກເບິ່ງ ແຕ່ວ່າເພິ່ນກໍມີວຽກເຮັດແດ່. ວຽກຢູ່ເຮືອນກໍບັກຫຼາຍໆຫັ້ນ ຊິເຝົ້າແມ່ອັນກໍບໍ່ໄດ້. ແບບວ່າເສຍຫຍ້າອີ່ຫຍັງແດ່ ດຳນາດຽວນີ້. ເຂົາດຳນາກໍພາກັນດຳນາ ມີນຳຫັ້ນເດ້. ກ້າກໍຍາວແລ້ວ. ໂດຍ. ເພິ່ນເຮັດນາບໍ່ທຸກຄົນ? ໂດຍ. ເອື້ອຍຂ້ອຍຜູ້ໜຶ່ງເຮັດນາ ກໍດີ ຜູ້ໜຶ່ງເຮັດໄຮ່. ເສຍຫຍ້າໄຮ່ນຳແດ່ເນາະ. ໂດຍ. ຊ່ວງນະມັນ ວຽກຫຼາຍນະ ຖ້າໄດ້ຜົວແລ້ວ. ຖ້າບໍ່ໄດ້ຜົວໄດ້ຊະເນາະ. ຖ້າບໍ່ໄດ້ຜົວກໍມີແຕ່ຮັບຈ້າງເຮັດອັນ ແຕ່ວ່າ ຫາເຊົ້າກິນຄ່ຳນີ້ນີ້. ຖ້າວ່າບໍ່ໄດ້ຜົວນີ້ຊິວຽກກໍຊິບໍ່ຫຼາຍປານໃດ. ໂດຍ. ຖ້າວ່າໄດ້ຜົວນີ້ວຽກຫຼາຍ. ໂຍະເນາະ ເຮັດວຽກເນາະ. ເປັນບາງຄົນ ຖ້າບາງຄົນນະ ຄືຂ້ອຍອັນນັ້ນປູກມັນແລ້ວເດ້ ກໍຍັງບໍ່ໄດ້ເສຍຫຍ້າຊ້ຳດຽວນີ້. ນະ ຕອນນີ້ນະ ປູກຄືກັນບໍ່ເຈົ້າກໍ? ໂດຍ. ປູກຢູ່. ຫຼາຍເຕີບບໍ່? ຫຼາຍຢູ່. ພ້ອມກັນບໍ່ກັບອັນນ້ອງໄຊນີ້? ບໍ່ ຂ້ອຍຢູ່ບ້ານເກົ່າຫັ້ນ. ຢູ່ບ້ານໃດ ບ້ານເກົ່ານະ? ບ້ານເກັງຫຼວງ. ບ້ານເກັງຫຼວງ. ໂດຍ ເກັງຫຼວງໃນນີ້? ເກັງຫຼວງນອກ ເກັງຫຼວງໜອງປູນານີ້. ອໍ ຢູ່ໃນນີ້ບໍ່? ໂດຍ. ກໍບໍ່ໄດ້ເສຍຫຍ້າຊ້ຳດຽວນີ້ ບໍ່ໄດ້ໄປເບິ່ງຫຍ້າ ຄືຊິບໍ່ເຫັນຮອດມັນແລ້ວດຽວນີ້. ມືດໆ ກໍຄືຢູ່ບໍ່ຈັກ ແນມໄປບໍ່ເຫັນຮອດຕົ້ນມັນຊ້ຳບໍ່ຈັກ. ກໍປະມານນັ້ນແຫຼະ ແຕ່ດົນແລ້ວປູກ. ບໍ່ໄດ້ໄປຢ້ຽມເລີຍບໍ່? ໂດຍ ແລ້ວກໍປຶບ ແມ່ບໍ່ສະບາຍເລີຍ ແລ້ວເລີຍ ກໍບໍ່ໄດ້ໄປເລີຍ. ລົດກໍບໍ່ມີ ກໍບໍ່ໄດ້ໄປເບິ່ງ ຊິຍ່າງໄປ ໂອ້ຍ ໝົດມື້ເລີຍ ລູກບໍ່ຢູ່ຊ້ຳ. ຊິຍ່າງກໍເມື່ອຍ ແຕ່ນີ້ຮອດພຸ້ນພາລູກໄປນຳ. ຮອດບ້ານກິ່ງຫຼວງແລ້ວກໍຍັງເຂົ້າໃນອີກ ມັນຂ້ອຍຢູ່ໃນເດ້. ຖ້າເຮົາມີລົດໄປໄຄແດ່. ເພາະມັນກໍຊິໄດ້ສະດວກສະບາຍເນາະ. ໂດຍ. ພີ່ນ້ອງເອີຍ ກຳລົດກໍວ່າຊື້ ຄືແບບອັນນີ້ກໍບໍ່ແພງຄືເວົ້າຫັ້ນແຫຼະພີ່ນ້ອງ ກໍປະມານ 10 ປາຍລ້ານ ປະມານ 10 ລ້ານຂຶ້ນນະ 10 13 14 ຫຍັງປະມານນີ້ ກໍມີຄືກັນເນາະ. ໂດຍ ເວົ້າເຖິງນະ ລົດຈັກຫັ້ນນະພີ່ນ້ອງເອີຍ ຍານພາຫະນະໃນການໃຊ້ໄປມາສະດວກສະບາຍຄືເວົ້າຫັ້ນແຫຼະ. ເອົາ ຈັ່ງໃດກໍສູ້ໆ ນ້ອງເອີຍ. ໂດຍ ມີແຕ່ວ່າທາງອ້າຍກໍບໍ່ລົບກວນແລ້ວ ບັດນີ້ຈັ່ງໃດກໍເປັນກຳລັງແຮງໃຈໃຫ້. ໂດຍ ເຊົາໄວໆ ເດີ ທາງແມ່ເຈົ້າກໍໄດ້ເນາະ. ໂດຍ ໂດຍ ດຽວທາງບໍ່ຕູນໃຫ້ນ້ອງເພິ່ນພາແມ່ເພິ່ນໄປກວດເບິ່ງກ່ອນພີ່ນ້ອງເອີຍເນາະ. ໂດຍ ໄວ້ໂອກາດໜ້າຊິມາຢ້ຽມຢາມໃໝ່ເດີ. ໂດຍ ຖືວ່າເປັນຄັ້ງແລກພີ່ນ້ອງເອີຍເນາະ. ຈັກຢູ່ບໍ່ຊື່ຫຍັງ? ບໍ່ຮູ້ຊ້ຳ. ໂດຍ ທາງອ້າຍຊື່ບໍ່ຕູນເດີ. ໂດຍ ພໍດີລະພີ່ນ້ອງເອີຍເນາະ. ໄປຊັ້ນລະ ຢູ່ດີມີແຮງ. ໂດຍ ສຳບາຍດີເດີ. ໂດຍ ສຳບາຍດີ. ໃຊ້ບັກຫຳເພິ່ນໄປ ເອົ້າ ໄປທາງໃດລະລູກເຈົ້າ? ໄປຫຼິ້ນຢູ່ພຸ້ນ. ຮະ ຫ້ວຍ ອອກທາງເດີ ບໍ່ຈັກເຄີຍໄປແມ່ໄປເອົາ. ໃສບັດນີ້ ຄືຈັ່ງວ່າຫຼິ້ນນຳກັນຢູ່ມື້ກີ້ນີ້. ຕູບໃຜ ໃຜນີ້? ແມ່ເຖົ້າເຮັດກິນ. ນອນກໍນອນນີ້ແຫຼະເຈົ້າກໍເນາະ. ໂດຍ ບໍ່ໄດ້ນອນເທິງພຸ້ນບໍ່ຊະ? ມັນຮົ່ວເດ້ ມັນຮົ່ວ ມາ. ຢູ່ໝ່ອງນ້ອງດາວເພິ່ນນອນນີ້ພີ່ນ້ອງເອີຍ. ໃສລູກເຈົ້ານະ? ພຸ້ນເດ້. ໂອ້ຍ ຢ່າໄປປະໄວ້ທີ່ພີ່ນ້ອງເອີຍນະ. ເອົາປະແລ້ວ. ເອີ ໄປນັ້ນນະ ພໍແຮງແລ້ວນະ ຜູ້ຫຼິ້ນຢູ່ພຸ້ນພີ່ນ້ອງເອີຍ. ໄປພີ່ນ້ອງ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງ. ບ່າວຕູນຂໍໂຕຈົບຄລິບ ປິດຄລິບກ່ອນເນາະ. ກິນແລ້ວ ອ້າຍກິນມາແລ້ວນ້ອງ ຂອບໃຈຫຼາຍໆເນາະ. ໂອ້ຍ ມາຫຼິ້ນຢູ່ພີ້ບໍ່? ເອີ ເບິ່ງເດ້ເດີ ອອກທາງນັ້ນແຮງ ລົດແຮງຫຼາຍ. ໄປພີ່ນ້ອງ ສະບາຍດີເດີ.